ການແຕະຄຣຽບ ແຕະຄຣຽບ ແຕະເຢິງ ແຕະຍຸນດິງ ຍົງມາຕາແຮມ ແຕະຄຸມ 1 ກັບຄຸມ 4 ເປັນກີ້ ເນາະ ໂລດ. ຄົນນ້ຳພ້າວ ຂ້າມໄປທາງມາ ເຂົ້າກັນຊັ້ນແຫຼະ ກຽມສະຫຼອງບຸນເລີ່ມປີໃໝ່ຂອງບ້ານປະຢູດ ຫຼືວ່າບ້ານໄລໃຫຍ່ ຈັດພິທີໃຫຍ່ມື້ນີ້ ເມືອງກໍມາ. ທີນີ້ກໍຈະອະນຸຍາດໃຫ້ມ່ວນຊື່ນ ເຂົາໄດ້ເຂົ້າເລື່ອງອີດີ ຈະບົດເພງກະໂມອີ ສັນເທົາອີກະໂມອີ ເພິ່ນຈະຮ້ອງເພງເພິ່ນເລື່ອງປະໂຫຍດອີດີ. ໂອ້ ມ່ວນເວີຍ. 2022 ກໍກຳລັງຊິລ່ວງລັບຜ່ານພົ້ນໄປ ປີໃໝ່ 2023 ກຽມຊິເຂົ້າ. ກ່ອນອື່ນຂໍຮຽນທ່ານ ບຸນຮຽມ ແກ້ວຄຸນທອງ ຄະນະປະຈຳພັກເມືອງ, ຫົວໜ້າໂຄສະນາອົບຮົມເມືອງທີ່ເຄົາລົບ ແລະ ນັບຖື. ຮຽນທ່ານ ສົມສີ ບໍລິວັນ ຄະນະປະຈຳພັກເມືອງ, ປະທານແນວລາວ ຈັດງານບຸນເຕັດນຶມ ເພື່ອສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່. ສະນັ້ນ ເພື່ອສະເຫຼີມສະຫຼອງວັນບຸນເຕັດນຶມຄົບຮອບ 24 ປີ ໂດຍສະເພາະ ສະແດງຄວາມນັບຖືຮັກແພງມາຍັງອົງການຈັດຕັ້ງ ເຖົ້າແກ່ແນວໂຮມ ທຸກພາກສ່ວນຢູ່ໃນບ້ານໄລໃຫຍ່ ຕະຫຼອດຮອດພໍ່ແມ່ປະຊາຊົນ ທັງທ່ານຍິງທັງຊາຍ ທີ່ນັບຖືຮັກແພງ. ຊັ້ນເພື່ອບໍ່ໃຫ້ເສຍເວລາ ສຳລັບປະເພດທີສອງນະ ຂຶ້ນມາຮັບທັງຂັນທັງລາງວັນເລີຍເດີ ປະເພດທີໜຶ່ງ. ໂອ້ ມ່ວນເວີຍ. ສູ່ຂວັນ ກຳລັງສູ່ຂວັນນີ້ນະ ສູ່ຂວັນ ເຂົ້າພິທີສູ່ຂວັນ ເຖົ້າແກ່ໃນໂຮມຕ່າງ ເຖົ້າແກ່ ເຖົ້າສູ້ ເພິ່ນເລົ່າໃນບ້ານການຈັດຕັ້ງທາງມືສະກີ້ ເປັນຮອດລຳພຸງອີປະໂຫຍດສະກີ້ ບຸນປະໂຫຍດ ເພິ່ນເລົ່າລຳພຸງເມືອງ ເມືອງ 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 ແຕ່ ຈຳພັກເມືອງ ປະທານແນວລາວສ້າງຊາດ ຜູ້ຊີ້ນຳວຽກງານແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນເມືອງທີ່ນັບຖື ພໍ່ແມ່ປະຊາຊົນທີ່ມີໜ້າເຂົ້າມາຮ່ວມໃນພິທີຂອງເຮົາມື້ນີ້ທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ໄປພ້ອມໆກັບຂະບວນການສ້າງສາພັດທະນາດ້ານອື່ນໆ ຂອງທົ່ວປະເທດ. ທີນີ້ເຮົາ ພວກເຮົາໄດ້ໃຫ້ກຽດຮັບຟັງການໂອ້ລົມ ຫຼືວ່າການໃຫ້ຄຳໂອວາດຂອງຂັ້ນເທິງ ໂດຍສະເພາະກໍແມ່ນທ່ານ ບຸນຮຽງ ແກ້ວຂຸນທອງ ຄະນະ ການແຕະຄຣຽບ ແຕະຄຣຽບ ແຕະເຢິງ ແຕະຍຸນດິງ ຍົງມາຕາແຮມ ແຕະຄຸມໜຶ່ງກັບຄຸມສີ່ ເປັນກີ້ ເນາະ ໂລດ. ປະກະຈົນລະຈະເສເວີລະຈະໂອເສງບາກເອີຍ.